ວນໝາກພ້າວນ້ຳຫອມຕູ້ກູດ ຈາກບ້ານອຸດົມພົນ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມງານວາງສະແດງ ແລະ ຈຳໜ່າຍສິນຄ້າໂອດອບ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 11 ທີ່ຈັດຂຶ້ນທີ່ສູນການຄ້າລາວໄອເຕັກ ໃນລະຫວ່າງວັນທີ 1 ຫາ 11 ພຶດສະພາ 2025 ນີ້. ໃນງານນີ້ ທ່ານ ກູດ ສີໄຊຍະວົງ ເຈົ້າຂອງສວນໝາກພ້າວນ້ຳຫອມ ກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ປະທັບໃຈເປັນຢ່າງຍິ່ງ ທີ່ໄດ້ມີໂອກາດເຂົ້າຮ່ວມໃນງານວາງສະແດງຈຳໜ່າຍສິນຄ້າໂອດອບ ແລະ ສິນຄ້າຄອບຄົວຕົວແບບຄັ້ງທີ 11 ຂອງນະຄອນຫຼວງວຽງຈັນ ທີ່ຈັດຂຶ້ນຢູ່ທີ່ສູນການຄ້າລາວໄອເຕັກ. ເຊິ່ງງານນີ້ບໍ່ພຽງແຕ່ເປັນໂອກາດໃນການເປີດຕົວຜະລິດຕະພັນຂອງສວນໝາກພ້າວນ້ຳຫອມຕູ້ກູດໃຫ້ແກ່ສາທາລະນະ, ແຕ່ຍັງເປັນແຮງບັນດານໃຈໃນການພັດທະນາ ລວມທັງການເຮັດກິດຈະກຳຂອງຄອບຄົວໃຫ້ສືບຕໍ່ຢ່າງຕໍ່ເນື່ອງ ແລະ ພາຍໃນງານຄັ້ງນີ້ ເພິ່ນກໍໄດ້ນຳຜະລິດຕະພັນຫຼາຍຢ່າງມາວາງສະແດງເຊັ່ນ ກະແລັມໝາກພ້າວນ້ຳຫອມ, ກະແລັມໂກໂກ້ ແລະ ຜະລິດຕະພັນຈາກໝາກໄມ້ປະສົມປະສານ ທີ່ຜະລິດຈາກສວນທີ່ປູກດ້ວຍວິທີທຳມະຊາດ ແລະ ໃສ່ໃຈຄຸນນະພາບ ເປັນຕົວຢ່າງທີ່ສະທ້ອນໃຫ້ເຫັນເຖິງການປະສົບຜົນສຳເລັດໃນການຂັບເຄື່ອນຊີວິດຂອງຄອບຄົວ ໂດຍການພັດທະນາກະສິກຳໃນຊຸມຊົນ. ສະບາຍດີ, ມື້ນີ້ບ້ານສວນໝາກພ້າວນ້ຳຫອມຕູ້ກູດ ມາລົງບູດທີ່ໄອເຕັກເນາະ ທີ່ວ່າມີໝາກພ້າວນ້ຳຫອມ ຜະລິດຈາກສວນຂອງໝາກພ້າວນ້ຳຫອມເນາະ ທີ່ເອົາມາລົງບູດຈາກໄອເຕັກ ແລ້ວກໍມີຫຼາຍຜະລິດຕະພັນຫຼາຍຢ່າງເນາະ ທີ່ອາດຈະເອົາມາລົງທີ່ວ່າງານໄອເຕັກນະ ງານວາງສະແດງຂອງສິນຄ້າໄອເຕັກ. ຜ່ານການເປີດມາແຕ່ວັນທີ 1 ຮອດ 5 ມື້ ຫຼັງຈາກ ກໍຖືວ່າການຕອບຮັບຂອງລູກຄ້າກໍຖືວ່າໄດ້ດີຫຼາຍ ເພາະວ່າຄົນກໍນິຍົມທີ່ກິນກັບໝາກພ້າວນ້ຳຫອມນະ ກໍຖືວ່າໄດ້ດີຫຼາຍສົມຄວນນະ. ຄິດວ່າງານຄັ້ງນີ້ດີ ເພາະວ່າງານຄັ້ງນີ້ຈັດຂຶ້ນມາກໍເພື່ອໃຫ້ສົ່ງເສີມໃຫ້ຄົນຊາວກະສິກອນຂອງເຮົານະ ໄດ້ມີໂອກາດເອົາສິນຄ້າທຸກຢ່າງເຂົ້າມາໃນງານ ເພື່ອມາວາງສະແດງ ເພື່ອມາໂຊສິນຄ້າ ຜະລິດຕະພັນຕ່າງໆຂອງຄົນລາວ ທີ່ວ່າສີມືຂອງຄົນລາວສ້າງຂຶ້ນມານະ ກໍຖືວ່າກໍດີຫຼາຍນະ ທີ່ລັດຖະບານຈັດໃຫ້ທຸກແບບດຽວນີ້. ຖ້າມີການຈັດແບບນີ້ນະ ທາງເຮົາ ທາງຕູ້ກູດຈະເຂົ້າມາຕະຫຼອດ ເພາະວ່າເຮັດໃຫ້ສິນຄ້າຂອງເຮົາ ຫຼືວ່າເຮັດໃຫ້ສວນຂອງເຮົານະ ຮູ້ສຶກໃຫ້ຄົນຮັບຮູ້ຫຼາຍຂຶ້ນ ແລະ ໃຫ້ສິນຄ້າຂອງເຮົາ ໃຫ້ຄົນໄດ້ກິນຫຼາຍຂຶ້ນ ແລ້ວກະຖືວ່າຕ້ອງເຂົ້າຮ່ວມໃຫ້ໄດ້. ສຸດທ້າຍນີ້ຝາກເຊີນຊວນໃຫ້ຄົນທີ່ວ່າຕິດຕາມຕູ້ກູດທາງຕິກຕັອກ ຫຼືວ່າຕິດຕາມຕູ້ກູດທາງໃດ ກໍຢາກໃຫ້ປະຊາຊົນເຂົ້າມາໃນງານ ເພື່ອມາຊົມສິນຄ້າມັນ ເພາະໃນງານສິນຄ້າຂອງເຮົາມີຫຼາຍຜະລິດຕະພັນເນາະ ທີ່ເອົາມາວາງສະແດງຫັ້ນນະ ແຕ່ວ່າໃຫ້ຊັກຊວນໃຫ້ເຂົ້າມາ ເພື່ອວ່າໃຫ້ມາເບິ່ງ ໃຫ້ມາຊົມ ໃຫ້ມາຊື້ ຫຼືວ່າໃຫ້ມາລອງສິນຄ້າຂອງຄົນລາວ ທີ່ຜະລິດຕະພັນຂອງຄົນລາວນະ ມັນກໍມີຫຼາຍ ທີ່ວ່າຄວາມສາມາດຂອງຄົນລາວເຮັດໄດ້ນະ ຖືວ່າຫຼາຍຢ່າງ. ທ້າຍນີ້ ທ່ານ ກູດ ສີໄຊຍະວົງ ກໍໄດ້ຕາງໜ້າບັນດາຜູ້ປະກອບການຫົວໜ່ວຍທຸລະກິດທຸກພາກສ່ວນ ຂໍເຊີນຊວນພີ່ນ້ອງປະຊາຊົນ ແລະ ຜູ້ທີ່ສົນໃຈໃນຜະລິດຕະພັນທ້ອງຖິ່ນເຂົ້າມາຢ້ຽມຊົມ ແລະ ອຸດໜູນສິນຄ້າຈາກສວນໝາກພ້າວນ້ຳຫອມຕູ້ກູດ ໄດ້ມີບູດສະແດງໃນງານດັ່ງກ່າວ.